ໂອເຄທຸກຄົນເນາະ ມາ ດຽວເຮົາມາເລີ່ມເນາະ ດຽວເຮົາມາເລີ່ມວິເຄາະກາບ ເລີ່ມອອກອໍເດີເດີ. ຖ້າວ່າໃຜທີ່ບໍ່ມີງົບທຸກຄົນເນາະ ເບິ່ງຂ້ອຍເທຣດເປັນກໍລະນີສຶກສາກໍໄດ້ເນາະ ເຂົ້າມາວິເຄາະກາບນຳກັນເນາະ. ໂອເຄ ໄດ້ເສຍກໍເບິ່ງເອົາເນາະທຸກຄົນເນາະ ເປັນບົດຮຽນເນາະ. ມາເບິ່ງນຳກັນວ່າຮອບນີ້ນີ້ຂ້ອຍຈະສາມາດສ້າງກຳໄລໄດ້ບໍ່ເນາະ. ຊິມາເກັບຕື່ມເນາະ ເປັນຮອບທີສາມຂອງມື້ແລ້ວທຸກຄົນເນາະ. ຮອບນີ້ເປັນຮອບທີສາມເດີ ມາເບິ່ງນຳກັນວ່າຂ້ອຍຈະສາມາດເກັບກຳໄລໄດ້ບໍ່ເນາະ ສຳລັບຮອບທີສາມນີ້ທຸກຄົນເນາະ. ສຳລັບຮອບທີສາມນີ້ເດີ. ໂອເຄ ມາ ດຽວເບິ່ງກ່ອນວ່າຈະເທຣດກາບໂຕໃດທຸກຄົນເນາະ. ແຕ່ລະກາບກະແຕກຕ່າງກັນໄປເນາະ. ສຳລັບບິດຄອຍກະປະມານນີ້ເນາະ. ດຽວເບິ່ງອີທີຣຽມເນາະ. ອີທີຣຽມ ໂອເຄ ອີທີຣຽມກະເປັນແທ່ງທຽນລັກສະນະຮູບແບບແບບນີ້ເນາະ. ດຽວເບິ່ງທອງຄຳ ທອງຄຳກະວິເຄາະຍາກຢູ່ເນາະ ໄຊເວເນາະ ວິເຄາະຍາກຢູ່. ໂອ້ ແຕ່ວ່າດອດຄອຍນີ້ງາມເນາະ ດອດຄອຍນີ້ເນາະ ຂຶ້ນໄປງາມເລີຍແຫຼະເນາະ. ໂອເຄເນາະ ໂອເຄທຸກຄົນເນາະ ມາ ສຳລັບມື້ນີ້ເດີທຸກຄົນເດີເນາະ ສຳລັບມື້ນີ້ຕາມທີ່ເບິ່ງແລ້ວເນາະ ດຽວຂ້ອຍຈະເທຣດກາບຂອງດອດຄອຍເດີທຸກຄົນເດີ. ກາບຂອງດອດຄອຍເນາະ ກາບຂອງດອດຄອຍເດີ. ມາ ດຽວໃຫ້ທຸກຄົນມາເບິ່ງນຳກັນ. ສະບາຍດີທີມງານທີ່ເຂົ້າມາໃໝ່ເດີເນາະ ສະບາຍດີທຸກຄົນ. ໂອເຄທຸກຄົນເນາະ ຫຼັກການໃນການເດີນເງິນ ໃນການບໍລິຫານທຶນຂອງຂ້ອຍເດີເນາະ ຂ້ອຍຈະຄູນເງິນໃຫ້ມັນໄດ້ປະມານເຈັດໄມ້ທຸກຄົນເນາະ. ປະມານເຈັດອໍເດີເນາະ. ຈະເດີນໄມ້ນ້ອຍກ່ອນເນາະ ແລະຄູນຂຶ້ນໄປ ຄູນຂຶ້ນໄປໃຫ້ມັນໄດ້ເຈັດໄມ້ເນາະ. ຖ້າວ່າຂ້ອຍບໍ່ພາດຮອດເຈັດອໍເດີເນາະ ຈັ່ງໃດຂ້ອຍກໍມີກຳໄລທຸກຄົນເນາະ. ຫຼັກການໃນການຄູນເງິນນະ ແຕ່ວ່າຂ້ອຍຈະອອກທຸກໆໄມ້ທຸກຄົນເນາະ ອອກທຸກໆອໍເດີເດີເນາະ. ກໍຕ້ອງໄດ້ຈຳເປັນໃນການຄູນເງິນເນາະ. ຖ້າວ່າມີງົບນ້ອຍ ເຮົາບໍ່ສາມາດທີ່ຈະຄູນເງິນໄດ້ ກໍລໍຖ້າອໍເດີໝັ້ນໃຈແລ້ວກໍຈັ່ງອອກທຸກຄົນເນາະ. ອໍເດີໝັ້ນໃຈແລ້ວກໍຈັ່ງອອກ. ມາ ອໍເດີນີ້ປັບເງິນໄວ້ຖ້າເນາະ ອໍເດີແລກ ມາ ຈະເລີ່ມໄປອໍເດີລະ 5 ຫຼຽນຊະທຸກຄົນເນາະ. ອໍເດີລະ 5 ຫຼຽນເດີເນາະ. ດຽວມາເບິ່ງນຳກັນເນາະ ອໍເດີນີ້ ຖ້າວ່າແທ່ງທຽນໂຕນີ້ທຸກຄົນເນາະ ແທ່ງທຽນຂຽວໂຕນີ້ເດີເນາະ ມັນລົງມາແດງນີ້ ຂ້ອຍມັກຊື້ເດີເນາະ. ຂ້ອຍມັກຊື້ເນາະ ຂ້ອຍຢາກຕາມຊື້ຂຶ້ນໄປ ຖ້າວ່າມັນລົງມາສອງແທ່ງທຽນແດງເນາະ. ໂອເຄ ເນັດວອລຸມກະຊີ້ລົງເນາະ. ໂອເຄ ຖ້າงั้ນທຸກຄົນເນາະ ອໍເດີແລກຂ້ອຍຈະຊື້ຂຶ້ນໄປເດີເນາະ ຊື້ຂຶ້ນໄປ ຕາມໄດ້ສ່ວນໄດ້ເດີທຸກຄົນເດີເນາະ ວິເຄາະໄປນຳກັນເດີເນາະ. ການເຂົ້າມາຮ່ວມມີດຕິ້ງກະບໍ່ໄດ້ໝາຍຄວາມວ່າທຸກຄົນຕ້ອງເທຣດຕາມຂ້ອຍເນາະ ບໍ່ໄດ້ໝາຍຄວາມວ່າ ຂ້ອຍຂຶ້ນມາພາທຸກຄົນຫາເງິນເນາະ ບາງມັນເສຍເດ້ທຸກຄົນເນາະ. ອັນນີ້ກະເຮົາຕ້ອງຄຳນຶງເນາະ ວິເຄາະດ້ວຍຕົນເອງ ຕັດສິນໃຈດ້ວຍຕົນເອງທຸກຄົນເນາະ ໄດ້ເສຍເຮົາຈັ່ງບໍ່ໂທດໃຜທຸກຄົນເນາະ. ໂອເຄ ມາລໍລຸ້ນເບິ່ງນຳກັນວ່າ ອໍເດີນີ້ຈະເປັນໄປຕາມທີ່ຜ່ານມາບໍ່ເນາະ. ຖ້າວ່າເປັນແນວໂນ້ມຂາຂຶ້ນທຸກຄົນເນາະ ທີ່ຜ່ານມານີ້ສອງແດງເນາະ ສອງແດງນີ້ມັນຈະຂຶ້ນຂຽວຕໍ່. ທຸກຄົນສັງເກດເບິ່ງຍ້ອນຫຼັງກໍໄດ້ເນາະ ຫຼືວ່າໜຶ່ງແດງເນາະ ມັນຈະຂຶ້ນຂຽວ. ເຫັນບໍ່ ໂຕນີ້ສອງແດງຂຶ້ນຂຽວ ໜຶ່ງແດງຂຶ້ນຂຽວເນາະ ພັກໂຕແລ້ວມັນຈະຂຶ້ນໄປຕໍ່ທຸກຄົນເນາະ. ອັນນີ້ກໍໄດ້ສຶກສາມາ ດຽວດົນໆທຸກຄົນເນາະ. ໂອເຄ ອໍເດີແລກແຮກໝານເນາະ ອໍເດີແລກແຮກໝານເນາະ. ໂອເຄ ຂ້ອຍຈະປັບເງິນໄປອີກ 5 ຫຼຽນຄືເກົ່າເນາະ. ອໍເດີນີ້ຂຶ້ນມາສູງເນາະທຸກຄົນເນາະ ມີໂອກາດທີ່ຈະພັກໂຕເດີ. ມາ ຖ້າงั้ນຂ້ອຍຂໍຂາຍເດີ ອໍເດີນີ້ລອງເບິ່ງເນາະ. ແຮງຊື້ນີ້ມາຫຼາຍຢູ່ ແຕ່ວ່າມັນເປັນແທ່ງທຽນຂຽວທີ່ຂຶ້ນໄປສູງເນາະ ຂຶ້ນໄປສູງແບບນີ້ ມາລຸ້ນເບິ່ງນຳກັນວ່າມັນຈະພັກໂຕແດງບໍ່ ຫຼືວ່າມັນຈະຂຶ້ນໄປຕໍ່ໄດ້ຮອດສາມແທ່ງທຽນຂຽວເນາະ. ກໍມາລຸ້ນເບິ່ງນຳກັນເນາະ ຂຶ້ນໄປຕຳເສັ້ນລາຄານີ້ພໍດີເລີຍເນາະ. ອຸ້ຍ ທະລຸເລີຍທຸກຄົນເນາະ. ໂອ້ ກໍເປັນແນວໂນ້ມຂາຂຶ້ນທຸກຄົນເນາະ ເປັນແນວໂນ້ມຂາຂຶ້ນຢູ່. ໂອເຄ ຖ້າວ່າເຮົາຊູມເບິ່ງກໍແນ່ນອນທຸກຄົນເນາະ ເປັນເທຣນຂາຂຶ້ນຢູ່ເນາະ. ລົງມາສັກໂຕຕິລູກ ໜ້າຈະລົງມາບໍ່ໄດ້ທຸກຄົນເນາະ. ເອົາ ອໍເດີນີ້ພາດໄປເນາະ ອໍເດີນີ້ພາດໄປ. ກະຄູນເງິນເປັນ 10 ຫຼຽນເນາະ ໄປ 5 ຫຼຽນພາດແລ້ວ ຂ້ອຍຈະຄູນເປັນ 10 ຫຼຽນເດີ. ເຫັນບໍ່ທຸກຄົນເນາະ ຕາມທີ່ຂ້ອຍໄດ້ບອກໄປເບື້ອງຕົ້ນເນາະ ເຫັນບໍ່ ຖ້າວ່າກຣາຟມັນເປັນເທຣນຂາຂຶ້ນແບບນີ້ ເຮົາຕາມຊື້ຂຶ້ນໄປນີ້ມີໂອກາດເນາະ ມີໂອກາດທີ່ຈະສ້າງກຳໄລໄດ້ຫຼາຍກວ່າທີ່ວ່າເຮົາສວນມັນເນາະ. ໂອເຄເນາະ ກະມາ ອໍເດີນີ້ທຸກຄົນເນາະ ເນັດວອລຸມຊີ້ຂຶ້ນເນາະ ດຽວຂ້ອຍຈະຂໍຂາຍອີກໄມ້ໜຶ່ງເດີ ຂໍຂາຍເນາະ ຂໍຕາມຂາຍອີກໄມ້ໜຶ່ງເນາະ. ມັນກະຂຶ້ນໄປຄ່ອນຂ້າງທີ່ຈະສູງແລ້ວທຸກຄົນເນາະ ຖ້າວ່າເຮົາຊູມເບິ່ງນະເນາະ ຄ່ອນຂ້າງທີ່ຈະສູງຢູ່ເນາະ. ມາລຸ້ນເບິ່ງວ່າມັນຈະພັກໂຕບໍ່ ຫຼືວ່າມັນຈະຂຶ້ນໄປຫຼາຍແທ່ງທຽນຂຽວທຸກຄົນເນາະ. ກະຫວັ່ນໆຢູ່ທຸກຄົນເນາະ ຫວັ່ນໆຢູ່ເນາະ ເພາະວ່າມັນຍັງຂຶ້ນໄປບໍ່ຈຳເດ້ເນາະ. ຕອນນີ້ນີ້ກຣາຟມັນເປັນເທຣນຂາຂຶ້ນເດ້ ຕາມທີ່ເຮົາເບິ່ງເນາະ ບິດຄອຍກໍຂຶ້ນເນາະທຸກຄົນເນາະ ບິດຄອຍກໍຂຶ້ນເນາະ. ບິດຄອຍລົງມາກະ ດອດຄອຍມີໂອກາດລົງມາເນາະ. ໂອ້ ບິດຄອຍລົງລະ ບິດຄອຍລົງລະ. ໂອ້ຍ ດອດຄອຍບໍ່ລົງເນາະ ດອດຄອຍບໍ່ລົງທຸກຄົນເນາະ. ໂອ້ຍ ສວນເທຣນໄປສອງໄມ້ແລ້ວເດີທຸກຄົນເດີເນາະ. ໂອ້ ຂ້ອຍເອງນີ້ສວນເທຣນໄປສອງໄມ້ແລ້ວເນາະ ອັນຕະລາຍເນາະ ອັນຕະລາຍເລີຍແຫຼະ ເທຣນສວນເທຣນເນາະ. ໂອເຄ ມາປັບເງິນໄປຕໍ່ເນາະ. ອໍເດີນີ້ເປັນອໍເດີທີສາມມາໄດ້ທຸກຄົນເນາະ ຂ້ອຍຄູນເງິນນີ້ເນາະ. ມາທຸກຄົນເນາະ ດຽວຂ້ອຍຈະລອງຕາມຂາຍໃຫ້ສຸດລອງເບິ່ງເດີເນາະ ດຽວຈະລອງຕາມຂາຍໃຫ້ສຸດລອງເບິ່ງເດີ. ໂອເຄ ຂ້ອຍຈະຂາຍອີກໄມ້ໜຶ່ງເດີ ຂ້ອຍຈະຂາຍອີກເນາະ. ອໍເດີນີ້ສວນເນັດວອລຸ່ມເດີທຸກຄົນເດີເນາະ. ສັງເກດເບິ່ງເລີຍເນາະ ເສັ້ນເນັດວອລຸ່ມນີ້ຊີ້ລົງເນາະ ແຕ່ວ່າຂ້ອຍຂາຍລົງມາ ຍ້ອນວ່າຫຍັງທຸກຄົນເນາະ ຂ້ອຍໄດ້ຂາຍກ່ອນໜ້ານີ້ສອງໄມ້ແລ້ວເນາະ. ໄດ້ຂາຍສອງໄມ້ແລ້ວ ໄມ້ທີສາມຂ້ອຍກໍເລີຍຂາຍລົງມາອີກເນາະ. ໂອ້ຍເນາະ ບໍ່ເປັນຕາເລີຍທຸກຄົນເນາະ ເສຍດາຍອີ່ຫຼີເນາະ. ເທຣນຂາຂຶ້ນເນາະ ກົດຂາຍລົງມາ ລົງມາສອງແດງໄດ້ບໍ່ລູກ ສອງແດງໄດ້ບໍ່? ເທລົງມາ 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 ໂອເຄ ເທລົງມາ ລົງມາອີກ ລົງມາອີກ. ໂອ້ຍ ທຸກຄົນເນາະ ຍັງບໍ່ໄດ້ເນາະ ເສຍດາຍທຸກຄົນເນາະ. ໂອ້ ຜິດພາດເອງເດີ ຜິດພາດເອງເນາະ. ໂອ້ ເສຍດາຍເລີຍ ກາບຍັງບໍ່ລົງທຸກຄົນເນາະ ຍັງບໍ່ລົງເດີ ຫຼືວ່າຊິສວນເທຣນຈົນພອດແຕກນີ້ບໍ່ເອົາໄດ໋ທຸກຄົນເນາະ. ມາທຸກຄົນເນາະ ເປັນກໍລະນີສຶກສາເດີທຸກຄົນເດີເນາະ. ຖ້າວ່າເຈີກຣາຟເປັນເທຣນແບບນີ້ ທຸກຄົນກໍຄວນທີ່ຈະຕາມຊື້ເນາະ ແຕ່ວ່າຂ້ອຍຄູນເງິນເນາະ ຂ້ອຍຕາມຂາຍນີ້ ມາເບິ່ງວ່າຈະພາດຈັກໄມ້ເນາະ. ໂອເຄ ອໍເດີນີ້ຂ້ອຍຈະຂາຍອີກເນາະ ຂາຍຢ່າງດຽວເນາະ ຂາຍຢ່າງດຽວ. ດຽວມາລໍລຸ້ນມານຳກັນວ່າມັນຈະລົງມາແດງໄມ້ໃດທຸກຄົນເນາະ. ເພາະວ່າທຸກຄົນເນາະ ສອງເສັ້ນອິນດິເຄເຕີໂຕນີ້ເດີເນາະ ມັນຍັງຕັດແລ້ວກະຂະໜານກັນຂຶ້ນໄປແບບງາມໆແບບນີ້ນີ້ ພະຍາຍາມເນາະ ຕາມຊື້ຫຼາຍກວ່າເດີ ໃຫ້ຕາມຊື້ຫຼາຍກວ່າເນາະ ຕາມຊື້ຫຼາຍກວ່າ ເພາະວ່າຫຍັງ ຂຽວມັນຈະຫຼາຍກວ່າແດງຢູ່ແລ້ວເນາະ ຖ້າວ່າເຮົາຕາມຊື້ຂຶ້ນໄປທຸກຄົນເນາະ. ເອົາວ່າເຮົາເດີນເງິນສະເໝີກໍໄດ້ເນາະ ໄມ້ລະ 3 ຫຼຽນ 3 ຫຼຽນ ຫຼືວ່າໄມ້ລະ 5 ຫຼຽນ 5 ຫຼຽນເນາະ ໄມ້ລະ 10 ຫຼຽນເນາະ ເຮົາເດີນເງິນສະເໝີຂຶ້ນໄປ. ແດງລູກ ອໍເດີນີ້ ໂອເຄ ສະແດງວ່າພາດຮອດສາມໄມ້ທຸກຄົນເນາະ ພາດຮອດສາມໄມ້ເລີຍເນາະ ໄມ້ທີສີ່ຈັ່ງໄດ້ວິນ ເຫັນບໍ່? ໃນການທີ່ເຮົາເທຣດສວນເທຣນນີ້ແນ່ນອນເນາະ ຖ້າວ່າເຮົາເດີນເງິນສະເໝີ ສະເໝີນີ້ກະ ເຮົາຕ້ອງມີອັດຕາການຊະນະສູງແຫຼະທຸກຄົນເນາະ. ຖ້າວ່າພາດຫຼາຍໄມ້ແບບນີ້ນີ້ ເຮົາຕ້ອງເໝາະກັບການຄູນເງິນທຸກຄົນເນາະ. ເບິ່ງເອົາເປັນກໍລະນີສຶກສາເດີເນາະ ໃນການທີ່ເຮົາເທຣດຕາມເທຣນແບບນີ້ເນາະ ຫຼືວ່າສວນເທຣນທຸກຄົນເນາະ. ໂອເຄ ມາທຸກຄົນເນາະ ອໍເດີນີ້ເດີ ຂ້ອຍຈະຂໍຊື້ອີກ ມາ ຂ້ອຍຂໍຊື້ເດີບາດນີ້ເດີ. ໃນເມື່ອຂາຍແລ້ວເນາະ ຂາຍ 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 ຂາຍຂຶ້ນໄປແລ້ວເນາະ ບາດນີ້ນີ້ ຈະລອງຕາມຊື້ເນາະ ຈະລອງຕາມເທຣນຂຶ້ນໄປເດີ. ມາເບິ່ງນຳກັນວ່າມັນຍັງເປັນເທຣນຂາຂຶ້ນຕໍ່ບໍ່ ຫຼືວ່າມັນຈະກັບໂຕລົງມາແລ້ວເນາະ. ມັນຈະກັບໂຕແລ້ວເນາະ ແຕ່ວ່າເບິ່ງແນວໂນ້ມຂອງມັນນີ້ ມັນຍັງຂຶ້ນໄປຍາວເຕີບໄດ໋ທຸກຄົນເນາະ ຍາວເຕີບໄດ໋ເນາະ. ບິດຄອຍກໍຂຶ້ນເນາະ ຊ່ວງນີ້ບິດຄອຍກໍຂຶ້ນຢູ່ ເຫັນບໍ່ເນາະ ບິດຄອຍກໍ ໂອ້ ຂຶ້ນມາເນາະ ມີກຳໄລທຸກຄົນເນາະ. ຂ້ອຍຊື້ບິດຄອຍກໍຕອນ 80,000 ປາຍໆເນາະ ຕອນນີ້ກໍເກືອບໆ 90,000 ແລ້ວທຸກຄົນເນາະ. ກໍຊື້ໄວ້ບໍ່ຫຼາຍທຸກຄົນເນາະ 1,000 2,000 ເນາະ ກໍຕາມເງິນເຢັນທຸກຄົນເນາະ. ຫຼັກໆແລ້ວເອົາເງິນເຢັນເນາະໄປລົງທຶນເນາະ ໃນຄຣິບໂຕນີ້ເຮົາເກັບແບບໄລຍະຍາວໄດ້ເລີຍເນາະ. ລາຄາບິດຄອຍຂຶ້ນໄປຮອດ 2-3 ແສນເນາະ ເຮົາມີກຳໄລແບບ ໂອ້ 100% ເນາະ ຂອງຕົ້ນທຶນນີ້ ໂອ້ 2,000 ຫຼຽນກໍເຮົາໄດ້ມາ 4,000 ແລ້ວທຸກຄົນເນາະ. ກໍລອງໄປສຶກສາເບິ່ງເນາະ ສຳລັບການຊື້ຫຼຽນເກັບໄວ້ເນາະ ເອີ້ນວ່າຊື້ສະປອດທຸກຄົນເນາະ ຊື້ຊັບສິນເນາະ ເກັບໄວ້. ໂອເຄ ມາ ໂອ້ ໄປເບິ່ງກາຟຂອງດອດຄອຍທຸກຄົນເນາະ. ກາຟຂອງດອດຄອຍວິນບໍ່ ອໍເດີເມື່ອກີ້ນີ້. ໂອເຄ ໂອ້ຍ ທຸກຄົນເນາະ ລືມເນາະ ໂອ້ຍ ເສຍດາຍເລີຍເນາະ ເວລາເບິດເນາະ ໂຕນີ້ໄປກ່ອນແລ້ວທຸກຄົນເນາະ. ໂອ້ ເປັນເທຣນຂາຂຶ້ນອີກທຸກຄົນເນາະ ປາໂຕ ກາຟງາມເນາະທຸກຄົນເນາະ ເປັນເທຣນຂາຂຶ້ນແບບງາມໆເລີຍເນາະ. ໂອ້ ເສຍດາຍບໍ່ໄດ້ອອກເນາະ ອໍເດີນີ້. ໂອເຄ ບໍ່ເປັນຫຍັງ ມາ ຕອນນີ້ກໍຕາມທີ່ທຸກຄົນເຫັນເລີຍເນາະວ່າ ໂອ້ ກາຟເປັນເທຣນຂາຂຶ້ນແບບງາມໆເນາະ ເທຣນຂາຂຶ້ນເລີຍແຫຼະ. ມັນອາດຈະພັກໂຕແດງແຕ່ໄມ້ດຽວນີ້ ເຫັນບໍ່ເນາະ ອໍເດີນີ້ເລີຍເນາະ. ກາຍຫັ້ນນີ້ກໍຂຽວ ຂຽວ ຂຽວ ຂຽວຢ່າງດຽວເນາະ. ຕາມຊື້ນີ້ກໍໜ້າຈະມີກຳໄລທຸກຄົນເນາະ ຕາມຊື້ນີ້ມີກຳໄລຢູ່ເນາະ. ໂອເຄ ມາເບິ່ງນຳກັນເດີ ສຳລັບອໍເດີນີ້ນີ້ ຖ້າວ່າມັນເປັນແທ່ງທຽນແດງທີ່ຈົ່ງໄສ້ໄວ້ນີ້ ມັນມີໂອກາດທີ່ຈະລົງມາເກັບເອົາໄສ້ມັນທຸກຄົນເນາະ. ອໍເດີນີ້ມາເບິ່ງນຳກັນເດີ ຖ້າວ່າມັນລົງມາລັກສະນະແບບນີ້ເນາະ ຂໍຂາຍເດີ ອໍເດີນີ້ທຸກຄົນເດີ. ຂ້ອຍຈະລອງຂາຍເດີ ຂາຍ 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 ຂາຍ. ອໍເດີນີ້ນີ້ກ້ຳກຶ່ງເນາະທຸກຄົນເນາະ ກ້ຳກຶ່ງຢູ່ເນາະ ເພາະວ່າຫຍັງເນາະ ມັນຍັງເປັນເທຣນຂາຂຶ້ນຢູ່ເນາະ ແລະ ເນັດວອລຸ່ມກໍຊີ້ລົງເນາະ. ແທນທີ່ເຮົາຈະຊື້ຂຶ້ນໄປ ແຕ່ວ່າຂ້ອຍເລືອກທີ່ຈະຂາຍເນາະ. ຄືຂ້ອຍຄິດວ່າຖ້າສົມມຸດວ່າແທ່ງທຽນແດງໂຕນີ້ເນາະ ມັນລົງມາບໍ່ກາຍແທ່ງທຽນຂຽວນີ້ ມັນມີໂອກາດທີ່ຈະລົງມາສອງແດງໄດ້ເນາະ ຄືໂຕນີ້ເນາະ. ຄືທີ່ຜ່ານມາທຸກຄົນເນາະ. ບໍ່ຮູ້ວ່າມັນຈະລົງມາໄດ້ບໍ່ເນາະ. ລົງມາອີກລູກ ລົງມາອີກ ລົງມາອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ໂອເຄ ວິນ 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 ວິນລະທຸກຄົນເນາະ ວິນລະ. ໂອເຄ ເອົາເງິນໄປຕໍ່ເນາະ ປັບເງິນໄປຕໍ່ ປັບເງິນໄປຕໍ່ເນາະ. ໂອເຄ ມາ ດຽວມາລຸ້ນເບິ່ງນຳກັນ ດຽວມາລຸ້ນເບິ່ງນຳກັນ. ດຽວເບິ່ງປະຫວັດກ່ອນເນາະ ເບິ່ງກຳໄລເຮົາພ້ອມເນາະ. ກຳໄລ 83 ທຸກຄົນເນາະ. ເອົາກຳໄລໃຫ້ຮອດ 100 ຊະເນາະ. ໄປອອເດີລະ 5 ຫຼຽນຕໍ່. ໂອເຄທຸກຄົນເນາະ. ໂອ້ ຂຶ້ນມາສູງແທ້ ອອເດີນີ້ຂາຍເດີ ຂາຍເນາະ. ດອດຄອຍເຮົາຂາຍອີກເນາະ ຂໍຂາຍອີກເນາະ. ລອງເບິ່ງເດີທຸກຄົນເດີເນາະ ວ່າມັນຈະສະຫຼັບລົງມາແທ່ງທຽນແດງໄດ້ບໍ່ເນາະ. ຕອນນີ້ນີ້ມັນຂຶ້ນໄປຍາວເນາະ ແຕ່ວ່າມັນຈົ່ງໄສ້ໄວ້ຍາວຢູ່ເດີທຸກຄົນເດີເນາະ ຈົ່ງໄສ້ໄວ້ຍາວຢູ່ເນາະ. ມີໂອກາດທີ່ຈະເກັບໄສ້ມັນໄດ້ເນາະ ແລ້ວກະມີໂອກາດທີ່ຈະສະຫຼັບລົງມາໄດ້ເນາະ. ມາລໍລຸ້ນເບິ່ງນຳກັນເນາະ ກ້ຳກຶ່ງ ອອເດີນີ້ກ້ຳກຶ່ງຢູ່. ແຮງຊື້ແຮງຂາຍກໍພະຍາຍາມຜັກດັນເນາະ ຕາມທີ່ທຸກຄົນເຫັນເລີຍເນາະ. ໂອ້ ຈັ່ງໃດເນາະ ລົງມາໄດ້ບໍ່? ລົງມາອີກ. ໂອ້ຍ ທຸກຄົນເນາະ ເກັບໄສ້ເນາະ ອອເດີນີ້ ຂຶ້ນໄປເກັບເອົາໄສ້ທຽນມັນທຸກຄົນເນາະ. ໂອເຄ ກະປະມານນີ້ທຸກຄົນເນາະ ວິນແດ່ພາດແດ່ເນາະ. ມາ ຄູນເງິນໄປຕໍ່ເລີຍເນາະ ຄູນເງິນໄປຕໍ່ເລີຍ. ກະຕາມເນັ້ນວອລຸ່ມນີ້ແນ່ນອນເນາະ. ໂອເຄທຸກຄົນເນາະ ຖ້າສົມມຸດວ່າອອເດີນີ້ຂຶ້ນຂຽວເດີ ທີ່ຈິງຂ້ອຍມັກຂາຍອີກເນາະ ຖ້າວ່າສາມຂຽວແບບນີ້ເດີເນາະ. ກະມາເບິ່ງນຳກັນວ່າມັນເປັນແທ່ງທຽນແບບໃດ. ໂອເຄ ມາທຸກຄົນເນາະ ອອເດີນີ້ຂ້ອຍຈະຂາຍອີກເດີ ຂໍຕາມຂາຍເນາະ ຂໍສວນເທຣນອີກຈັກບາດເນາະ. ປາໂທ້ ເທຣນຂາຂຶ້ນແບບງາມໆເລີຍທຸກຄົນເນາະ. ໂອ້ ທຸກຄົນເນາະ ບໍ່ໜ້າສວນເລີຍນະ ຊື້ຂຶ້ນໄປຢ່າງດຽວກໍມີກຳໄລຫຼາຍແຫຼະ ແຕ່ວ່າອາໄສໃນການຄູນເງິນເນາະ. ໂອ້ຍ ທຸກຄົນ ມັນບໍ່ລົງເນາະ ປາ ແບບເປັນແນວໂນ້ມແບບຂາຂຶ້ນແບບ ໂອ້ ທຸກຄົນເນາະ ງາມໄດ໋ເນາະ ງາມໄດ໋ ແບບຂຶ້ນໄປ ລັກສະນະຮູບແບບແບບນີ້ເລີຍເນາະ. ປາ ທຸກຄົນເນາະ ແຮງຂຶ້ນສູງເລີຍ ອອເດີນີ້ ປາ ຄິດວ່າມັນຈະພັກໂຕທຸກຄົນເນາະ. ເອົ້າ ຄິດວ່າມັນຈະພັກໂຕໄດ໋ເນາະ ສາມແທ່ງທຽນຂຽວເນາະ ແຕ່ວ່າອອເດີນີ້ເນາະ ຂຶ້ນມາເນາະ. ເຫັນບໍ່ທຸກຄົນເນາະ ຕາມຂາຍໄປສອງໄມ້ນີ້ ພາດອີກແລ້ວໄດ໋ນີ້ເນາະ ພາດອີກແລ້ວເນາະ. ໂອເຄ ມາ ບໍ່ເປັນຫຍັງ ຄູນເງິນອີກເນາະ ຄູນເງິນອີກເນາະ. ດຽວຈະລອງຕາມຂາຍອີກເດີທຸກຄົນເດີເນາະ. ດຽວຈະລອງຕາມຂາຍອີກເນາະ ດຽວມາສັງເກດເບິ່ງເນາະ. ເປັນອອເດີທີສາມເນາະ. ໂອເຄ ມາລຸ້ນເບິ່ງນຳກັນເນາະ ຖ້າວ່າແທ່ງນີ້ເນາະ ມັນຈົ່ງໄສ້ໄວ້ຍາວນີ້ ຂ້ອຍມັກຂາຍເດີ. ໂອເຄ ຂ້ອຍມັກຂາຍເນາະ ຂາຍເລີຍ ຂາຍເລີຍເນາະ. ມາລໍລຸ້ນເບິ່ງນຳກັນເນາະ ແຕ່ວ່າມັນກໍລົງມາເກັບເອົາໄສ້ມັນທຸກຄົນເນາະ. ມາລໍລຸ້ນເດີວ່າມັນຈະລົງມາສອງແດງໃນອອເດີໃດເນາະ. ໂອ້ຍ ທຸກຄົນເນາະ ປາ ເສັ້ນຂາຂຶ້ນເນາະ. ໂອ້ຍ ດອດຄອຍຂຶ້ນເລີຍເນາະ ຂຶ້ນເລີຍ. ມັນໜ້າຈະຂຶ້ນນຳບິດຄອຍທຸກຄົນເນາະ. ບິດຄອຍຂຶ້ນມາເທົ່າໃດລະ? ໂອ້ ເນາະ 88,500 ລະ. ປາ ໂອເຄ ທຸກຄົນເນາະ ຫຼາຍໆກຣາຟກໍເປັນແນວໂນ້ມຂາຂຶ້ນເນາະ. ຄຣິບໂຕຂຽວເນາະມື້ນີ້ເນາະ. ເນາະ ໂອເຄ ທຸກຄົນເນາະ ພາດໄປອີກແລ້ວເນາະ ໃນກໍລະນີທີ່ຂ້ອຍໄປຕາມຂາຍເນາະ. ຂ້ອຍໄປຕາມຂາຍໃນເທຣນຂາຂຶ້ນເນາະ. ອັນນີ້ກໍເບິ່ງເອົາເລີຍເນາະ ເບິ່ງເອົາເລີຍເນາະ. ຕອນນີ້ນີ້ກຳລັງສວນເທຣນເນາະ ແຕ່ມາ ດຽວຂ້ອຍຈະຄູນເງິນເນາະ ຄູນເງິນເອົາເດີທຸກຄົນເດີເນາະ. ໂອເຄ ໂອເຄເນາະ ອອເດີນີ້ ຈັດໄປເນາະ. ມາ ສະຫຼັບມາແລ້ວທຸກຄົນເນາະ. ໂອເຄ ຂາຍເນາະ ອອເດີນີ້ທຸກຄົນເນາະ. ຂ້ອຍສວນຮອດເນັດວອລຸ່ມເດີ. ຂ້ອຍບໍ່ໄດ້ໄປຕາມເນັດວອລຸ່ມເລີຍເນາະ ບໍ່ໄດ້ໄປເລີຍເນາະ ແຕ່ວ່າເລືອກທີ່ຈະຕາມຂາຍໃຫ້ມັນສຸດລະເນາະ. ເພາະວ່າໄດ້ຂາຍໄປສາມໄມ້ລະ ໄມ້ທີສີ່ກະແນ່ນອນທຸກຄົນເນາະ ຕ້ອງໄດ້ຂາຍເນາະ. ຖ້າວ່າມັນລົງມາລະເຮົາບໍ່ໄດ້ຕາມຂາຍ ເຮົາຈະເສຍດາຍເນາະ. ເຮົາກໍຕ້ອງໄປໃຫ້ມັນສຸດທຸກຄົນເນາະ. ໂອເຄ ຕອນນີ້ກໍລົງມາພັກໂຕແດງແລ້ວເນາະ. ແຮງຂາຍກໍເລີ່ມເຂົ້າມາແຊກແລ້ວທຸກຄົນເນາະ ແຮງຂາຍເລີ່ມເຂົ້າມາແຊກລະເນາະ. ມີໂອກາດທີ່ຈະສອງແດງໄດ້ທຸກຄົນເນາະ. ໂອເຄ ກໍໂອເຄໄດ້ທຸກຄົນເນາະ. ກາຟມື້ນີ້ກໍບໍ່ສະວິງທຸກຄົນເນາະ. ມັນບໍ່ສະວິງ ແລ້ວກໍມັນບໍ່ດີດເນາະ. ເປັນແທ່ງທຽນທີ່ເຄື່ອນທີ່ແບບປົກກະຕິຫັ້ນນະເນາະ. ມັນບໍ່ໄດ້ຜັນຜວນທຸກຄົນເນາະ ກາຟມັນບໍ່ໄດ້ຜັນຜວນເນາະ. ມັນກະເຄື່ອນທີ່ໄປຕາມທຳມະດາຢູ່ເນາະ. ໂອເຄ ກຳໄລເທົ່າໃດລະ? ໂອເຄ 86 ທຸກຄົນເນາະ. ໂອ້ ໄດ້ໜ້ອຍແທ້. ໂອເຄ ມາ ໄປຕໍ່ອີກ 5 ຫຼຽນເນາະ 5 ຫຼຽນ. ໂອເຄ ທຸກຄົນເນາະ ອອເດີນີ້ຂາຍອີກ. ມາ ຂ້ອຍຈະເລີ່ມຕາມຂາຍລອງເບິ່ງເນາະ ຂາຍລອງເບິ່ງ. ອອເດີນີ້ຊິລອງຕາມເນັດວອລຸ່ມເດີທຸກຄົນເດີ. ຊິລອງຕາມເນັດວອລຸ່ມເດີ ເນັດວອລຸ່ມຊີ້ຂຶ້ນເນາະ. ແລ້ວກະໂຊນນີ້ເນາະ ມັນເລີ່ມມີແຮງຂາຍເຂົ້າມາແຊກແລ້ວທຸກຄົນເນາະ ເລີ່ມມີແຮງຂາຍເຂົ້າມາແຊກແລ້ວ ມີໂອກາດທີ່ຈະສະຫຼັບລົງມາແດງໄດ້ເນາະ ມີໂອກາດທີ່ຈະໄຊເວໄດ້ເນາະ ຢູ່ໃນລາຄານີ້ທຸກຄົນເນາະ. ມາລໍລຸ້ນມານຳກັນເດີ. ໂອເຄ ກະໃນການເຄື່ອນທີ່ຂອງແທ່ງທຽນແບບນີ້ກະຖືວ່າໂອເຄທຸກຄົນເນາະ ຖືວ່າໄດ້ຢູ່ໃດ໋. ຖ້າວ່າເຈີກຣາຟທີ່ມັນດີດ 1 ວິ 2 ວິ ເຮັດໃຫ້ເຮົາເສຍເນາະ ທຸກຄົນບໍ່ຕ້ອງເທຣດເນາະ ຢ້ຳເລີຍທຸກຄົນເນາະ ບໍ່ຕ້ອງເທຣດເນາະ ເຈີກຣາຟແບບນັ້ນ ຫ້າມເທຣດເດັດຂາດເນາະ ມັນບໍ່ງາມເດ້ ເທຣດໄປກໍເສຍເງິນເນາະ. ໂອເຄ ມາ ອໍເດີນີ້ທຸກຄົນເນາະ ປັບເງິນໄປ 5 ຫຼຽນຄືເກົ່າ 5 ຫຼຽນເນາະ ຍັງເຫຼືອອີກປະມານສອງສາມໄມ້ນີ້ແຫຼະເນາະ ຂ້ອຍຈະໄດ້ຕາມເປົ້າເນາະ. ໂອເຄທຸກຄົນເນາະ ເນັດວອລຸມຊີ້ລົງເນາະ ເປັນສອງແທ່ງທຽນແດງແບບນີ້ ມາ ດຽວຂ້ອຍຈະຂໍຕາມຊື້ເດີ ຂ້ອຍຈະຂໍຕາມຊື້ຂຶ້ນໄປລອງເບິ່ງເນາະ. ເພາະວ່າຫຍັງທຸກຄົນເນາະ ທີ່ຜ່ານມານີ້ມັນຍັງບໍ່ທັນໄດ້ເກີດສາມແດງຈັກເທື່ອເດີເນາະ. ແຕ່ວ່າບໍ່ຮູ້ວ່າມັນຊິເປັນອໍເດີນີ້ບໍ່ເນາະ ເພາະວ່າມັນຂຶ້ນມາສູງແລ້ວເນາະ. ເປັນແນວໂນ້ມຂາຂຶ້ນນີ້ ສອງແດງມັນຈະຂຶ້ນຂຽວຕໍ່ເນາະ ສອງແດງຂຶ້ນຂຽວຕໍ່ ແຕ່ອໍເດີນີ້ນີ້ແນ່ນອນເນາະ ມັນທະລຸເສັ້ນສີສົ້ມລົງມາເນາະ ມີໂອກາດທີ່ຈະສາມແດງບໍ່ ຫຼືວ່າຈະຂຶ້ນໄປຂຽວ ຂຶ້ນໄປຕິລູກ. ໂອ້ຍ ໜ້າຈະລົງມາສາມແທ່ງທຽນແດງ. ທຸກຄົນເນາະ ເລີ່ມກັບໂຕແລ້ວເດີ ກຣາຟມັນເລີ່ມທີ່ຈະກັບໂຕເປັນເທຣນຂາລົງລະເນາະ ເພາະວ່າຊື້ຂຶ້ນໄປອໍເດີນີ້ ມັນລົງມາແດງແລ້ວເນາະ ມັນລົງມາແດງແລ້ວ ມີໂອກາດທີ່ຈະກັບໂຕເນາະ ແຕ່ວ່າມັນຈະໄຊເວກ່ອນທຸກຄົນເນາະ ມັນຈະບໍ່ກັບໂຕລົງມາແບບແດງບາດດຽວເລີຍເນາະ ມັນຈະໄຊເວເນາະ ຢູ່ໃນກຣາຟຊົງນີ້ເດີ. ໂອເຄ ປັບເງິນໄປ 10 ຫຼຽນ ອໍເດີນີ້ ທຸກຄົນເນາະ ອໍເດີນີ້ເດີ ສີ່ແທ່ງທຽນເນາະ. ໂອເຄ ຂາຍ ຂາຍເນາະ ຂາຍລອງເບິ່ງເນາະ ສີ່ແທ່ງທຽນແດງເນາະ. ປົກກະຕິລະແນ່ນອນທຸກຄົນເນາະ ມີໂອກາດທີ່ຈະພັກໂຕເນາະ ມີໂອກາດທີ່ຈະພັກໂຕຂຽວໜຶ່ງເນາະ ແຕ່ອໍເດີນີ້ເລືອກທີ່ຈະຂາຍເນາະ ເພາະວ່າຫຍັງ ເນັດວອລຸມນີ້ຊີ້ຂຶ້ນທຸກຄົນເນາະ ຊີ້ຂຶ້ນເນາະ ກໍເລີຍຕາມຂາຍ. ໃນເມື່ອໄດ້ຕາມເນັດວອລຸມກໍຕ້ອງຕາມໄປໃຫ້ສຸດເນາະ. ມາລຸ້ນເບິ່ງນຳກັນເນາະ ຕອນນີ້ລົງມາຫ້າແທ່ງທຽນແດງແລ້ວ ເພາະວ່າມັນກໍເປັນເທຣນຂາລົງເດ້ເນາະ ເປັນເທຣນຂາລົງ ມັນກໍມີໂອກາດທີ່ຈະແດງຫຼາຍໄມ້ເນາະ. ໂອເຄ ວິນ ໂອເຄ ສຸດຍອດຫຼາຍ ສຸດຍອດຫຼາຍເນາະທຸກຄົນເນາະ. ໂອເຄ ພາດແດ່ວິນແດ່ເນາະ ແຕ່ວ່າໂອເຄ ຍັງເຫຼືອອີກປະມານໜຶ່ງໄມ້ທຸກຄົນເນາະ. ຖ້າວ່າວິນອີກ 5 ຫຼຽນນີ້ ຂ້ອຍຈະໄດ້ຕາມເປົ້າເລີຍເນາະ ຈະໄດ້ຕາມເປົ້າ 100 ຫຼຽນເນາະ. ໂອ້ ຖືວ່າມັນຈະກັບໂຕເປັນເທຣນຂາລົງແບບງາມໆໄດ້ທຸກຄົນເນາະ. ໂອເຄ 5 ຫຼຽນເນາະ. ໂອເຄ ມາ ອໍເດີນີ້ ຖ້າວ່າມັນເປັນແທ່ງທຽນແດງເດີທຸກຄົນເດີເນາະ ຖ້າວ່າອໍເດີນີ້ເປັນແທ່ງທຽນແດງ ຖ້າວ່າເປັນຂຽວຂ້ອຍຈະຂາຍເດີ ເປັນຂຽວຂາຍ ເປັນຂຽວນີ້ຈະຂາຍເລີຍເນາະ. ຖ້າວ່າເປັນແດງນີ້ຈະຊື້ເນາະ ເມື່ອກີ້ນີ້ເດີເນາະ ແຕ່ວ່າຕອນທ້າຍມັນຂຶ້ນຂຽວທຸກຄົນເນາະ. ດຽວຂ້ອຍຈະອະທິບາຍໃຫ້ເນາະວ່າສາເຫດເປັນຫຍັງຄືມັກຂາຍໃນອໍເດີນີ້ທຸກຄົນເນາະ. ຖ້າວ່າມັນເປັນເທຣນຂາລົງເດີທຸກຄົນເດີເນາະ ຖ້າວ່າມັນເປັນເທຣນຂາລົງນີ້ ຂຽວມາໜຶ່ງເນາະ ມັນມີໂອກາດທີ່ຈະລົງມາແດງຕໍ່ໄດ້ເນາະ. ແຕ່ວ່າຕອນນີ້ຂຶ້ນໄປສອງຂຽວແລ້ວເນາະ ລົງມາຕິລູກ. ໂອ້ຍເນາະ ພັກໂຕສອງຂຽວເຊີຍ. ໂອເຄ ທຸກຄົນເນາະ ສະແດງວ່າບໍ່ໄດ້ເນາະ ບໍ່ໄດ້ເນາະ ກັບໂຕຂຶ້ນໄປອີກແລ້ວ. ຄິດວ່າມັນຈະເປັນຄືທີ່ຜ່ານມາເນາະ ຖ້າວ່າຂຽວມາຫຼາຍໆໄມ້ທຸກຄົນ ແດງໜຶ່ງເນາະ ມັນຈະຂຶ້ນຂຽວ ໂຕນີ້ແດງມາຫຼາຍໆໄມ້ເນາະ ຂຽວໜຶ່ງມັນຈະລົງແດງເນາະ ແຕ່ວ່າມັນຍັງບໍ່ລົງເນາະ. ໂອເຄ ມາ ຂໍວິນອີກຈັກໄມ້ໜຶ່ງເນາະທຸກຄົນເນາະ ວິນອີກຈັກໄມ້ໜຶ່ງ. ໂອເຄ ມາ ອໍເດີນີ້ເດີ ອໍເດີນີ້. ໂອເຄ ທຸກຄົນເນາະ ຂາຍເດີ ອໍເດີນີ້ຂາຍເດີ ຂາຍ ຂາຍເລີຍ ຂາຍເລີຍ ຂາຍເລີຍ. ຖ້າວ່າວິນອໍເດີນີ້ນີ້ ມີໂອກາດທີ່ຈະໄດ້ຕາມເປົ້າເນາະ ຕາມເປົ້າໃນຮອບນີ້ເນາະ. ໂອເຄ ດຽວເຮົາມາລຸ້ນເບິ່ງນຳກັນເນາະ ດຽວເຮົາມາທຳການລຸ້ນເບິ່ງນຳກັນເນາະ. ສາມແທ່ງທຽນຂຽວແບບນີ້ທຸກຄົນເນາະ ສາມແທ່ງທຽນຂຽວແບບນີ້ ມີໂອກາດຢູ່ເນາະ ມີໂອກາດຢູ່. ໂອເຄ ກຣາຟນິ່ງເນາະ ກຣາຟນິ່ງມື້ນີ້ເນາະ ວິເຄາະງ່າຍ. ມາລໍລຸ້ນມານຳກັນເລີຍທຸກຄົນເນາະ. ກະຖືວ່າເປັນເທຣນເນາະ ເປັນເທຣນຂາຂຶ້ນຫັ້ນແຫຼະເນາະ ຕາມທີ່ເຮົາເທຣດຍ້ອນຫຼັງເນາະ. ໂອ້ ຕາມຊື້ຂຶ້ນໄປກະກຳໄລທຸກຄົນເນາະ. ໂອເຄ ວິນບໍ່ລູກ ວິນບໍ່? ລຽບຮ້ອຍທຸກຄົນເນາະ ລຽບຮ້ອຍເນາະ. ມາເບິ່ງປະຫວັດ ມາເບິ່ງປະຫວັດ. ໂອ້ໂຫ ທຸກຄົນເນາະ ເປະເລີຍເນາະ ແບບສ່ຳຈົດສ່ຳແຕ້ມມາທຸກຄົນເນາະ 100 ແບບເປະໆເລີຍ ກຳໄລທຸກຄົນເນາະ ງາມຫຼາຍເນາະ ງາມຫຼາຍ. ຖືວ່າປະມານນີ້ທຸກຄົນເນາະ ອາດຈະມີວິນແດ່ພາດແດ່ ແຕ່ວ່າຫຼັກໆແລ້ວນີ້ມີກຳໄລທຸກຄົນເນາະ ຂ້ອຍເອງກໍມີກຳໄລເນາະມື້ນີ້ເນາະ. ເຖິງແມ່ນວ່າຈະວິນໄມ້ດຽວ ແຕ່ຂໍໃຫ້ມີກຳໄລກໍພໍທຸກຄົນເນາະ. ໂອເຄ ປະມານນີ້ເລີຍທຸກຄົນເນາະ. ສຳລັບຮອບນີ້ທຸກຄົນເນາະ ຂ້ອຍເອງກໍໄດ້ກຳໄລຕາມເປົ້າເນາະ ແຕ່ຢາກຢ້ຳວ່າໃຫ້ທຸກຄົນເທຣດຕາມເທຣນເອົາເນາະ. ສັງເກດແນວໂນ້ມໃຫ້ມັນເປັນທຸກຄົນເນາະ ເບິ່ງແທ່ງທຽນໄປນຳເນາະ ສຶກສາເລື່ອງການວາງແຜນ ການຄວບຄຸມຄວາມໂລບຂອງຕົນເອງນຳທຸກຄົນເນາະ. ການເທຣດນີ້ມັນບໍ່ໄດ້ສະເພາະແຕ່ເທັກນິກໄດ້ເນາະ ເລື່ອງອາລົມເນາະ ເລື່ອງຄວາມໂລບນີ້ກໍສຳຄັນທຸກຄົນເນາະ. ເຮົາຕ້ອງໝັ່ນເນາະ ຕ້ອງໝັ່ນສຶກສາ ຫາຄວາມຮູ້ ພັດທະນາຕົນເອງເລື້ອຍໆເນາະ. ເລື່ອງອາລົມຄວາມຮູ້ສຶກ ຄວາມໂລບເນາະ ເລື່ອງການວາງແຜນ ການຕັ້ງເປົ້າໝາຍເນາະ ເທັກນິກການເທຣດຕ່າງໆເນາະ ເຮົາຕ້ອງສຶກສາທຸກຄົນເນາະ ມີອີກຫຼາຍເລີຍແຫຼະເນາະ ເລື່ອງຄຣິບໂຕ ເລື່ອງຫຍັງເນາະ ລອງໄປສຶກສາພັດທະນາຕົນເອງເດີທຸກຄົນເດີ. ໂອເຄ ກະຂອບໃຈທຸກຄົນທີ່ວ່າເຂົ້າມາຮ່ວມເນາະ ເຂົ້າມາສຶກສານຳກັນເນາະ. ໂອເຄ ສຳລັບຮອບນີ້ກະຖືວ່າໄດ້ກຳໄລເນາະ ຕາມແຜນທີ່ຂ້ອຍໄດ້ວາງໄວ້ເນາະ. ທຸກຄົນກະຕັ້ງໃຈສຶກສາເນາະ ຕັ້ງໃຈເນາະ ພັດທະນາເທັກນິກການເທຣດຂອງຕົວເອງເນາະ. ໂອເຄ ທຸກໆການລົງທຶນມັນກະມີຄວາມສ່ຽງຫັ້ນແຫຼະເນາະ ເຮົາຕ້ອງໄດ້ສຶກສາເນາະ ສຶກສາໃຫ້ດີໆ ກ່ອນທີ່ວ່າຈະລົງທຶນເດີທຸກຄົນເດີ. ໂອເຄ ບາຍບາຍເນາະ ສຳລັບມື້ນີ້ກະເອົາໄວ້ມື້ໜ້າທຸກຄົນເນາະ ເຂົ້າມາຮ່ວມນຳກັນໃໝ່ເດີ ບາຍບາຍ.